ນຂະນະນີ້ຢູ່ແຖວທົ່ງພຽງພູເຂົາຄວາຍ ເອີ້ນວ່າຕີນພູຜາດ່າງເນາະ. ຕອນນີ້ລົງມາລະ ລົງມາລະ ກໍຊິກັບລົງໄປຕີນພູເຂົາຄວາຍພຸ້ນລະ. ນີ້ມັນທົ່ງບັນຍາກາດເນາະ ທົ່ງບັນຍາກາດທົ່ງພຽງ. ຢູ່ນີ້ເອີ້ນວ່າທຳມະຊາດດີ ວິວດີ ວິວທິວທັດດີ ແລ້ວກໍມີໝອກມີຫຍັງຂຶ້ນມາ ໂອ້ ງາມ ງາມ ງາມເນາະ. ຄັນຜູ້ໃດຢາກມາຊົມ ມາຕ້ອງມາແບບນີ້. ຄັນເຮົາມາທາງນ້ຳໄດ້ບໍ່ ມາທາງເຮືອໄດ້ ແຕ່ວ່າຈະບໍ່ເຫັນທຳມະຊາດແບບນີ້. ຄັນເຮົາຍ່າງມານີ້ ເຮົາຈະເຫັນທຳມະຊາດດີ ແລ້ວກໍເຫັນວິວທິວທັດ ຖ່າຍຮູບ ໂອ້ ງາມ ນີ້ ສວຍງາມດີເນາະ ສວຍງາມດີ. ແຕ່ວ່າຍ່າງມານີ້ເມື່ອຍ ຫິວນ້ຳ ຄົນຫິວນ້ຳ ຫານ້ຳກິນກໍຍາກ ໄດ້ກິນນ້ຳບວກຄວາຍໄປຈັ່ງຊີ້ ໄປກໍໄດ້ຕົ້ມເອົາ ຕົ້ມເອົາເນາະ ຕົ້ມນ້ຳເອົາ ຕົ້ມນ້ຳໃຫ້ເບິ່ງວິວທິວທັດ. ນີ້ເຫັນບໍ່ ພາບບັນຍາກາດວິວ ກໍຈະເປັນແບບນີ້ນະ ແບບນີ້ສວຍງາມດີ ນີ້ສວຍງາມດີ ວິວທິວທັດ ວິວງາມຢູ່. ຢູ່ເທິງເຫັນບໍ່ ຄວາຍນະ ຄວາຍທັງງົວຢູ່ເທິງ ເທິງພຸ້ນເຫັນບໍ່ ຄວາຍງົວຢູ່ເທິງ. ພາບ ໂອ້ ງາມດີ ງາມດີ ສວຍງາມດີ ພູຜາປ່າໄມ້ງາມ. ຍາພໍ່ເພິ່ນກໍພັກຜ່ອນ ສັນນ້ຳສັນໃນ ໄດ້ມີພໍ່ອອກມານຳ ຜູ້ທີ່ຊຳນານທາງເນາະ ເພາະເພິ່ນເປັນທະຫານ ເພິ່ນເຄີຍມາສຳຫຼວດຕົວຕາແຖວນີ້ ເພິ່ນຮູ້ທາງຂຶ້ນທາງລົງ ເພິ່ນເຄີຍເປັນ ຂຶ້ນໄປສຳຫຼວດຕົວຕາ ສຳຫຼວດຫ່ວງຄວາມສະຫງົບ ເພິ່ນເຄີຍມາ. ນີ້ກໍພູຜາ ປ່າໄມ້ ໂອ້ ງາມ ງາມ ງາມ. ມີຄວາຍຢູ່ນີ້ ຢູ່ນີ້ເຂົາລ້ຽງງົວລ້ຽງຄວາຍຢູ່ນີ້ ລ້ຽງຄວາຍລ້ຽງງົວຢູ່ນີ້ ເປັນທຳມະຊາດ. ຄວາຍເຂົາກໍປ່ອຍເລີຍ ບໍ່ໄດ້ສົນຄອກສົນເຂົາຫຍັງ ປ່ອຍມັນກິນທຳມະຊາດ ຫາທຳມະຊາດຂອງມັນ. ເຈົ້າຂອງກໍອາທິດໜຶ່ງມາເບິ່ງເທື່ອໜຶ່ງ ກໍຂຶ້ນພູມາເບິ່ງງົວເບິ່ງຄວາຍໄປນະ. ອາດຈະປະມານນີ້ແຫຼະເນາະ ປະມານນີ້ ເພາະວ່າມາຈັ່ງຊີ້ນີ້ ເຮົາຈະໄດ້ເຫັນທຳມະຊາດໜຶ່ງ ແລ້ວກໍມາເຮົາກໍຈະໄດ້ເຫັນ ສິ່ງສຳຄັນຄືເຮົາໄດ້ມາຝຶກຕົນເອງ ຝຶກຄວາມອົດທົນເນາະ ມາຝຶກຄວາມອົດທົນ ມາເບິ່ງຈິດເບິ່ງໃຈເຈົ້າຂອງ ເບິ່ງ ໂອ້ ໃຈເຮົາມັນສູ້ໄດ້ບໍ່ ເວລາເຫັນພູຜາ ເປັນພູຂຶ້ນພູລົງພູນີ້ ໂອ້ ເມື່ອຍ ເຈັບຫົວເຂົ່ານີ້ຈົນລອຍ ຈົນສັ່ນ ທົດໆໆໆ ແຕ່ວ່າເຮົາກໍມີສະຕິ ມີສະຕິ. ຄັນເຮົາບໍ່ມີສະຕິນີ້ ຂາເຮົາກໍອາດຈະແພງໄປ ອາດຈະພິກ ເອັນພິກໄປ ແລ້ວກໍແລ້ວເລີຍໄປ. ຍາພໍ່ເພິ່ນອາຍຸເຖົ້າໆ ເພິ່ນເຄີຍໄປພູຜາດ່າງມາແລ້ວ ເພິ່ນໄປພູປາຈ້ອງບໍ່? ປາຈ້ອງ ຜາງອຍ ຜາຈ້ອງ ຜາງອຍ ເພິ່ນໄປມາເດ້ ແລ້ວເພິ່ນ